ບາຍດີ. ໂອ້ຍ ຮ້ານນີ້ຂາຍດີເນາະ ຮ້ານນີ້ເນາະ. ຍາດກັນຊື້ ບໍ່ໄດ້ວ່າຈົນບໍ່ເຫຼືອ ຈົນໝົດນີ້ເນາະ. ຂາຍດີແຮງດີ. ຕະຫຼາດບ້ານນ້ຳພຸ ຕະຫຼາດບ້ານນ້ຳພຸເດີ. ຄຶກຄັກເລີຍທີດຽວເດີ ຕະຫຼາດນີ້ເດີ ຄຶກຄັກແຮງ ແມ່ຄ້າກໍຂາຍດີອີ່ຫຼີ ຂາຍດີແຮງ ຂາຍດີແຮງ ຄົນຫຸ້ມພີ່ນ້ອງ. ຂາຍດີບໍ່ຍາຍ? ເບິດເພິ່ນນະ ເກັບແລ້ວບາດນີ້. ຂາຍດີອີ່ຫຼີເດ້. ອັນນີ້ຈົນຊອຍນຳກໍບໍ່ທັນນີ້ເນາະ ເລິກອີ່ຫຼີນີ້. ຕະຫຼາດບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດ. ຊື້ລູກຊີ້ນເດີ ຖ່າຍຮູບ ແມ່ຄ້າຂາຍລູກຊີ້ນນີ້ ໂຕບໍ່ແຕກກໍມີພີ່ນ້ອງ. ເດ້ ໂດຍ ໄປສົ່ງຄ່ະ. ຄົນຫຸ້ມຢູ່ຮ້ານດຽວມື້ນີ້ ເລິກອີ່ຫຼີ ຂາຍດີອີ່ຫຼີເນາະ. ບໍ່ໄດ້ຫຸ້ມຫຍັງໃດ ບໍ່ໄດ້ແມ່ນຫຸ້ມຊື້ເຄື່ອງ ເຂົາເຈົ້າໜາວ ເຂົາເຈົ້າຂໍຜິງໄຟ ບໍ່ໄດ້ໃຫ້ຜິງ. ດຽວຊິໄປເບິ່ງເລື້ອຍໆ ພີ່ນ້ອງເນາະ. ຕະຫຼາດບ້ານນ້ຳພຸ ມື້ນີ້ເມືອງໄຊພູທອງ ແຂວງສະຫວັນນະເຂດ ມີແຕ່ຄົນຂາຍດິບຂາຍດີ. ເຈ້ແກ້ວເປັນຈັ່ງໃດ? ໂອ້ຍ ທຳມະດາໃຫຍ່ແທ້ ຂາຍດີແທ້ເດ້ມື້ນີ້ເນາະ. ໂອ້ ປ້າ ຫຸ້ມຊີ້ນໝູພີ່ນ້ອງມື້ນີ້ ແຕ່ມັນຂາຍດີແທ້ ເປັນຈັ່ງໃດ? ເດີ ມາເດີ ລູກຄ້າຫຸ້ມເກີນຈົນຫັນໃຈບໍ່ໄດ້. ຍັງເຫຼືອເທົ່ານີ້ນີ້. ມີແຕ່ຄົນຂາຍດີຄັກອັນນີ້ ຢູ່ບ້ານນ້ຳພຸ. ປາອ້າຍເບິດ ເບິດ ຊີ້ນຈົນບໍ່ເຫຼືອ ພິລຶກອີ່ຫຼີ. ນີ້ ເພິ່ນແນະນຳໃຫ້ຢ່າງດີຮ້ານນີ້ ຊື້ເດີ ຊື້ເດີ. ເດີ ພີ່ນ້ອງເອີຍ ຄ່ຳແລ້ວ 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 ຂາຍເລ ເພິ່ນຂາຍເລແລ້ວບາດ. ໄປເບິ່ງເດີໃນຢູທູບ ຖ້າໃຜຢາກເຫັນເຈົ້າຂອງ. ໃຈບໍ່ເຈ້ເອີຍ? ເອົ້າ ແມ່ນຂາຍດີ ຂາຍດິບຂາຍດີດີມື້ນີ້ ຈົນບໍ່ເຫຼືອ. ຄ່ຳມາເພິ່ນກໍເລໄດ້ ເປັນຈັ່ງໃດເສຍ? ໝົດບໍ່? ຢູ່ຕະຫຼາດບ້ານນ້ຳພຸເດີມື້ນີ້ເດີ ມີວັນອາທິດກັບວັນພຸດເນາະ. ຂາຍດີບໍ່ເຈ້ເອີຍ? ເປັນຈັ່ງໃດເນາະ ຂາຍຜັກນີ້? ເພິ່ນກໍຂາຍດີ ເພິ່ນກໍຊິເບິດແລ້ວເນາະ. ມາດິ ຄຶກຄັກເລີຍທີດຽວ. ເປັນໃດເຈ້ ຂາຍດີບໍ່? ນາ ດີຈົນບໍ່ເຫຼືອພຸ້ນນະ ສະແດງວ່າເພິ່ນຂາຍດີແຮງ ເຫຼືອແຕ່ຜ້າ. ຂາຍດີ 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 ເງິນກະຕ່າບັກໃຫຍ່ໜຶ່ງພຸ້ນນະ. ເພິ່ນເມືອເພິ່ນກໍຍິ້ມເປີຍໆ ໜ້າບານໜ້າໃຫຍ່ແລ້ວ ຜົວເພິ່ນກໍມີແຮງແດ່ເນາະ. ໃຜກໍຂາຍດິບຂາຍດີ ມື້ນີ້ເປັນຈັ່ງໃດ ທາງນີ້ຂາຍດີຢູ່ບໍ່? ຂາຍດີ ອັນນີ້ເພິ່ນຊິເກັບແລ້ວເດ້ ບາດນີ້ເພິ່ນຂາຍດີແຮງ ຂາຍດີແຮງເດີ ນີ້ເດີ ລູກຄ້າມາແລ້ວເດີ ມາແລ້ວເດີ ຕະຫຼາດກາງຄືນກໍມີມື້ນີ້ ອັນນີ້ຕະຫຼາດກາງຄືນ ຢູ່ທີ່ບ້ານນ້ຳພຸເນາະ. ຄຶກຄັກ ຄຶກຄັກມື້ນີ້. ມາເດີ ຜູ້ໃດຢາກມາກໍມາເດີ ບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດເດີ. ເປັນຈັ່ງໃດ ຂາຍດີຢູ່ບໍ່? ລູກໃພ້ນີ້ ບໍ່ໄດ້ຕີໃຜເລີຍ ອັນນີ້ ຂາຍບໍ່ດີ ຂາຍບໍ່ດີ. ເຂົ້າໄປເບິ່ງໃນຢູທູບ. ໂດຍ. ຍັງບໍ່ທັນລົງເນາະ. ມື້ແລງຊິລົງ. ບ້ານນ້ຳພຸເດີພີ່ນ້ອງເດີ ຂາຍດີແຮງມື້ນີ້ ໃຜກໍຂາຍດີເດ້ ເພິ່ນເລີ່ມເກັບແລ້ວເດ້. ຂາຍດີບໍ່? ມີແຕ່ຄົນຂາຍດີເດີມື້ນີ້ ເປັນມື້ດີ. ປ້າ ຄົນມາຢູ່ຮ້ານພີ້ຫຼາຍເລີຍພຸ້ນ ພຸ້ນ ຂາຍດິບຂາຍດີ. ໝູມັນຈະຊິມີ ໂອ້ຍ. ພີ່ ພີ່ ຄົນມາຫຸ້ມຮ້ານນີ້ພີ້ເດີ ຂາຍດີແຮງ ບ້ານນ້ຳພຸມື້ນີ້ ປ້າ ຈົນກ້ຽງເລີຍມື້ນີ້ກໍ ຂາຍດີ ຂາຍດີ ຂາຍດີ. ໃຜຢາກໄດ້ຫຍັງກໍມາຍ່າງໄດ້ເດີ ບ້ານນ້ຳພຸເຮົາ. ສົນໃຈຫຍັງ ຢາກໄດ້ຫຍັງ ຜັກຫຍ້າຫາຫຸ່ນ ມີເບິດຄົບເບິດເລີຍເດ້ ງາມຄັກຊ້ຳ. ເຂົ້າໄປເບິ່ງເດີ ໃນຢູທູບເດີ. ເພິ່ນກໍຕຽມຕົວເລີ່ມເກັບແລ້ວເນາະພີ່ນ້ອງ. ເປັນຈັ່ງໃດພໍ່ ຂາຍດີບໍ່? ຂາຍດີບໍ່? ຂາຍດິບຂາຍດີ ບໍ່ໄດ້ຕີໃຜ. ມີແຕ່ຄົນງາມບໍ່ມາຊື້. ເພິ່ນຂາຍດີແຮງ ຕອນນີ້ເພິ່ນເລີ່ມເກັບແລ້ວເນາະ. ຂາຍດິບຂາຍດີຈິງໆ ມື້ນີ້ບ້ານນ້ຳພຸ ບ້ານເຮົາເນາະ ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ. ປ້ອງປາຍສູ່ຜູ້ສູ່ຄົນ ບໍ່ວ່າຢາກໄດ້ຫຍັງກະມາຍ່າງມາເບິ່ງໄດ້ເດີ ບ້ານເຮົາມີຄົບທຸກຢ່າງ ບໍ່ວ່າຊິເປັນອາຫານທະລົງອາຫານທະເລ ມີຄົບໝົດເລີຍ. ນີ້ ອັນນີ້ ກຸ້ງໂຕບັກໃຫຍ່ໜຶ່ງບໍ່ ບ້ານເຮົາບໍ່ແພ້ບ້ານໃຜນະ ເມືອງບ້ານເຮົານີ້ເນາະ. ອັນນີ້ ເຈ້ເພິ່ນກໍຂາຍດິບຂາຍດີມື້ນີ້ເນາະ ຈົນຊິເບິດເລີຍ ມີຄົບເບິດເລີຍນີ້ ເຮຍເພິ່ນນີ້. ຕອນນີ້ກໍເພິ່ນກໍເລີ່ມຊິເກັບແລ້ວເນາະ. ຢູທູບນີ້ລະ ເຂົ້າໄປເລີຍ.